ຄັນວ່າເສົາຫຍັບເຂົ້າມາອີກປະມານໜ້ອຍໜຶ່ງນີ້ໄດ້ຢູ່ບໍ່ ມາພີ້? ໄດ້ ໄດ້. ເພາະວ່າມັນຄືຢາກຫ່າງໂພດຫັ້ນນະ. ເອີ ຢາກຫ່າງໂພດບໍ່? ດີໃຈບໍ່? ໂດຍ ດີໃຈແຮງ ຕື່ນເຕັ້ນ ເນາະ. ພໍ່ຊຽງກໍດີໃຈນຳ. ໂດຍ ດີໃຈແຮງທັງປ້າລຸງ FC ທັງໝົດທຸກຄົນ ທຸກຄົນແບບບໍ່ໄດ້ປະບໍ່ໄດ້ຖິ້ມເຮົາ. ໂດຍ ຮັກແພງຕະຫຼອດ ແລະທັງເອື້ອຍກັບແມ່. ທີ່ດອກດິນເຮົາມັນອ່ອນຢູ່ ໄດ້ຢູ່. ນີ້ຂຸດມື້ວານນີ້ກໍແປັບດຽວກັບນ້ອງໆເພິ່ນ. ອໍ ໂທ້ ເປັນມິດຄັກແທ້ນີ້ເນາະ ຄັກຊາກຢູ່. ເຮົາເຫັນຊ້າງມາພໍດີເຮົາເມືອກະເຮົາ. ເອົາ ໄດ້ພີ່ນ້ອງເອີຍເນາະ ຖືວ່າຈວດຈາດກະແມ່ນເນາະພີ່ນ້ອງເນາະ. ເອົາ ມາພົບມາເຈີກັນ ເວລາກະຊິເຂົ້າບ່າຍໂມງແລ້ວເນາະພີ່ນ້ອງເນາະ ຢູ່ເຂດຂອງທາງນ້ອງອອນ ຫຼືວ່າທາງແມ່ລູກສີ່ເນາະ. ມື້ວານນີ້ກະໄດ້ນຳອາຫານການກິນ ແນວຢູ່ແນວກິນມາມອບໃຫ້ທາງນ້ອງອອນເນາະພີ່ນ້ອງເນາະ. ແລ້ວກະມື້ນີ້ພີ່ນ້ອງເນາະ ນັດທາງພໍ່ຊ່າງ ພ້ອມທັງທີມງານເພິ່ນເນາະ ຕອນນີ້ກະມາແລ້ວພີ່ນ້ອງ. ເຮົາກະຊິໄດ້ເບິ່ງນຳກັນວ່າ ຫ້ອງນ້ຳນີ້ຄວາມກວ້າງຄວາມຍາວ ແຕ່ວ່າເຮົາຄຸຍນຳກັນແລ້ວຫ້ອງນ້ຳ ແຕ່ວ່າມາເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະມື້ນີ້ພີ່ນ້ອງເນາະ ພໍດີວ່າມີຂ່າວດີມາເພີ່ມອີກເນາະ ຍອດສົມທົບສ້າງຫ້ອງນ້ຳຂອງທາງນ້ອງອອນເນາະ ເພາະວ່າຍອດທີແລກກໍຍັງບໍ່ພໍຄ່າສ້າງ ຫຼືວ່າເປັນອຸປະກອນຕ່າງໆຫັ້ນແຫຼະພີ່ນ້ອງເນາະ. ພໍດີວ່າທາງແມ່ແກ້ວກັບທາງເອື້ອຍເຈນເນາະ ເພິ່ນກໍໄດ້ຝາກເງິນມາສົມທົບເຮັດຫ້ອງນ້ຳໃຫ້ທາງນ້ອງອອນນີ້ແຫຼະພີ່ນ້ອງເນາະ. ກະ 10 ລ້ານກັບ 5 ແສນກີບເນາະ. ເອົາ ພີ່ນ້ອງເອີຍ ຖືວ່າຄ່າສ້າງກັບເປັນອຸປະກອນທີ່ຍັງຂາດເຫຼືອຢູ່ ກະໜ້າຈະໂອເຄແລ້ວບັດນີ້ພີ່ນ້ອງເນາະ. ດຽວເຮົາລໍຕິດຕາມເບິ່ງນຳກັນເນາະ ເພາະວ່າຍອດຈາກທາງແມ່ແອນທີ່ຝາກມາລ່າສຸດນີ້ກະ 6,000 ນີ້ກະ ບໍ່ຊຽງກໍຍັງບໍ່ທັນໄດ້ແລກເປັນເງິນກີບ ກໍຍັງບໍ່ທັນໄດ້ໄປຊື້ນະພີ່ນ້ອງເນາະ. ແລ້ວກໍຕິດຕາມເບິ່ງນຳກັນ ແລ້ວກໍທາງແມ່ເລັກ ແຕ່ວ່າເປັນດິນບລັອກນີ້ຍັງບໍ່ທັນໄດ້ໄປຈ່າຍຢູ່ເນາະ. ມື້ວານນີ້ກໍ 1 ລ້ານ 5 ແສນກີບ ເພາະວ່າເຮົາຍັງຊິໄປເອົາຊ່ອງລົມອີກຢູ່ນະພີ່ນ້ອງ. ລໍຈ່າຍທີດຽວເລີຍເນາະພີ່ນ້ອງເນາະ ແລ້ວຈັ່ງມາເບິ່ງລາຍການນຳກັນອີກເທື່ອໜຶ່ງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວກັບທາງເອື້ອຍເຈນນຳຫຼາຍໆເດີເນາະ ທີ່ໄດ້ມອງເຫັນທາງຄອບຄົວຂອງທາງນ້ອງອອນເນາະ. ເພື່ອນີ້ແຫຼະພີ່ນ້ອງ ລູກລາວກະຊິເລີ່ມຊິໃຫຍ່ແຫຼະ ໜຶ່ງມາຫ້ອງນ້ຳຫ້ອງໃນແຫຼະຕ້ອງມີເນາະ. ເພາະສະນັ້ນກະ ເອົາ ເຖິງວັນເວລາແລ້ວພີ່ນ້ອງ ທາງຄອບຄົວທາງນ້ອງເພິ່ນທີ່ຈະໄດ້ມີຫ້ອງນ້ຳຫ້ອງໃນເພື່ອໃຊ້ເປັນຂອງຕົວເອງ ສຸຂາເນາະ. ທາງຊ່າງເພິ່ນກະມາແລ້ວ ກະບໍ່ຊຽງໃຫ້ເຖິງພໍ່ເພິ່ນວັດແລ້ວພີ່ນ້ອງ. ດຽວເຮົາກະໄປພູດໄປຄຸຍນຳກັນເນາະ ກັບບັນຍາກາດເນາະ. ມື້ນີ້ກະຄຶ້ມຟ້າຄຶ້ມຝົນແດ່ຈັກໜ້ອຍ ມື້ນີ້ກະພີ່ນ້ອງເອີຍ. ເອົາ ດຽວມາທັກທາຍທາງເຈົ້າຂອງເຮືອນຊານກ່ອນ ຫາກະມາແຕ່ເສຍຫຍ້າມັນເນາະ. ໂດຍ. ເອົາ ສະບາຍດີເດີ. ໂອ້ຍ ເອົາ ໜ້າຈະໄດ້ ມາມື້ກີ້ນີ້ແຫຼະ. ທີ່ຊ່າງກໍມາແລ້ວ. ໂດຍ ໂດຍ ເອົາ ທີ່ເຮົາເຮັດເຂົ້າເດ້ ເຮົາເຮັດເຂົ້າໃຫ້ຊ່າງກິນ. ໂດຍ ເອົ້າ ຊ່າງເພິ່ນຍັງກິນເຂົ້າຢູ່ພີ້ບໍ່? ບໍ່ ແບບຢ້ານລາວຫິວເດ້ ກໍເຮົາເຮັດເຜື່ອ. ໂດຍ ກໍເລີຍເຮັດເຜື່ອໄວ້ເນາະ. ໂດຍ ເຮັດເຜື່ອໄວ້. ໂດຍ ໂດຍ ບັດແລ້ວຊຸບເຂົ້າກໍເຮົາບອກໃຫ້ລາວກິນເຂົ້າກ່ອນ. ບອກໃຫ້ຊ່າງກິນເຂົ້າກ່ອນ. ໂດຍ ໂດຍ ໄປຊະ ຍ່າງໄປພຸ້ນລະໄປ. ໂອ້ຍເນາະ ມື້ວານນີ້ກຳລັງຂຸດອັນນັ້ນຢູ່ເນາະ. ໂດຍ. ທາງນ້ອງສອນບໍ່ວ່າງມື້ນີ້ພີ່ນ້ອງ ໜ້າຈະເປັນ ໂດຍ ຊ່ວງແລງໆແຫຼະ. ນ້ອງເຮົາບໍ່ວ່າງ. ດຽວຈັ່ງມາຂຸດນຳຫຼັງກໍໄດ້ດອກໂຕນີ້ນະ ຈັ່ງອັນນີ້. ໂດຍ. ດຽວເຮົາມາເບິ່ງນຳກັນໂຕນີ້ກ່ອນ. ເອົາ ສະບາຍດີພໍ່ເດີ. ເຈົ້າ ເຈົ້າລູກ ສະບາຍດີ. ນຳກັນຈັກຄົນເກາະ? ສາມນີ້. ສາມບໍ່? ສາມແມ່ນ. ໂອ້ ໃຄຢູ່ຊະເນາະ. ເອົາໄປ. ດຽວເດີ ກວ້າງຍາວນີ້ສ່ຳກັນເດີ. ໂດຍ ໂດຍ. ຕາມທີ່ເຮົາຄຸຍກັນຫັ້ນແຫຼະ. ມັນບໍ່ນັ້ນໂພດບໍ່ພໍ່? ຫຍັບເຂົ້າໄປໃນອີກເປັນຫຍັງ? ຫຼືວ່າມັນໃກ້ໂພດ ນ້ຳມັນຊິບໍ່ໄຫຼບໍ່? ເອີ ຢ້ານເອົາຂອງໄປ ເພາະວ່ານ້ຳຕົກມັນຈະມີ. ອໍ ຖ້າວ່າມັນເຈາະແລ້ວມັນຊິ ຖືກບໍ່ທໍ່. ຄ້າຍໆວ່າຖ້າມັນເຈາະແລ້ວມັນ ເວລາເຮົາລ້າງນ້ຳລົງ ມັນບໍ່ໄຫຼລົງຊັ້ນບໍ່? ເຮົາກໍບໍ່ຮູ້ນຳເດ້ໂຕນີ້ນີ້. ມັນຫ່າງຈາກທໍ່ຫັ້ນປະມານຈັກແມັດ? ແມັດປາຍແຫຼະ. ແມັດປາຍບໍ່? ແມ່ນ. ເພາະວ່າຄືວ່າແຫຼະ ອັນໂຕນີ້ກໍຍັງບໍ່ທັນແລ້ວພີ່ນ້ອງ ເພາະວ່າຕ້ອງເຊາະອີກແດ່ຈັກໜ້ອຍ. ໂອເຄ ໂອເຄ ເອົ້າ ກໍຊິປະມານນີ້ແຫຼະເນາະ ນ້ອງອອນເນາະ. ໂດຍ. ໄດ້ຢູ່ດອກເນາະ. ເພາະວ່າເນື້ອທີ່ຍັງພຸ້ນຢູ່ພີ່ນ້ອງເອີຍ. ນີ້ກໍດຶງມາພີ້. ສ້າງ ສ້າງກັບອາຈານ. ເອົາຫຼັງຄາກໍລົງມານີ້ກໍບິດພໍດີໄປນີ້ເລີຍເນາະ. ເອົາ ຍັງມາ. ໂອເຄ. ຍ່າງມາເບິ່ງພີ້ກ່ອນເນາະ. ຍ່າງມາເບິ່ງໃກ້ໆ ພີ້ນີ້ແຫຼະ. ວຸ່ນໆ ຢູ່. ອັນນີ້ທັງ ຄືວ່າເຈົ້າກໍມີງານຍັງຄ້າງຢູ່ແມ່ນບໍ່? ແມ່ນ. ເອົາ ຕອກເລີຍ. ຊັ້ນກະ ຕອກຊິກີ້ ເ ເຄິ່ງໄວ້ກ່ອນກໍໄດ້ເນາະ. ເທພື້ນໃຫ້ມັນແຂງໂຕໄວ້ ແລ້ວຮອດການນັ້ນແລ້ວຈັ່ງມາຍໍຝັງເສົາໄວ້. ຊິເວົ້າກັນ. ໂອເຄແລ້ວພີ່ນ້ອງ ມີແຕ່ວ່າໃຫ້ຊ່າງເພິ່ນດຳເນີນການເລີຍບາດນີ້ເນາະ ວ່າຍອດສົມທົບມານີ້ກໍຖືວ່າ ເອົ້າ ຄັນບໍ່ພໍ ຫຼືວ່າຈັ່ງໃດກໍດຽວເຮົາແຈ້ງພູດຄຸຍນຳກັນ. ບາດນີ້ເຮົາຊິໃຫ້ຊ່າງເພິ່ນເຮັດກ່ອນ ບໍ່ຊັ້ນກໍຊິໄດ້ລຳລຽງເປັນຊື້ອຸປະກອນຫຍັງຕ່າງໆມາໄວ້. ອັນເລື່ອງໄມ້ນີ້ ດຽວຊິໃຫ້ທາງພໍ່ຊ່າງຢູ່ໃຕ້ຕາລ່າງລາວນີ້ໄດ້ດຶງອອກມາເລີຍ ດຶງອອກມາເບິດເລີຍ ເອົາໃສ່ນີ້ ກັບຕອນທີ່ວາງຫັ້ນ ໂຕສັ້ນຫັ້ນໃຫ້ລາວມາກົບ. ລອງມາ ລອງເລີຍ ຈົງມັນ ດຽວເດີ ນັ້ນໆ ມັນຄືຫ່າງໂພດແທ້ພໍ່ ດຽວເດີ. ບໍ່ຍັງ ນີ້ຊິແທກ ເສົາມັນຊິຢູ່ປະມານຊ່ວງໃດພີ້ນີ້ບໍ່? ນີ້ແຫຼະ ເສົາຢູ່ນີ້ແຫຼະ ເສົາຢູ່ນີ້ເນາະ ເສົາຢູ່ນຳນີ້ເດ້ເສົາ. ຕົວນີ້ຢູ່ນຳນີ້. ຄັນວ່າເສົາຫຍັບເຂົ້າມາອີກປະມານໜ້ອຍໜຶ່ງນີ້ໄດ້ຢູ່ບໍ່ມາພີ້? ໄດ້ ໄດ້. ເພາະວ່າມັນຄືຢາກຫ່າງໂພດຫັ້ນນະ. ເອີ ຢາກຫ່າງໂພດບໍ່? ຊິຫຍັບເອົາກໍໄດ້. ຫຼືວ່າອັນເຮົາຖາມເພື່ອຄວາມຮູ້ນີ້ ຖ້າວ່າຫຍັບເຂົ້າມາຮອດພີ້ປັບນີ້ ທໍ່ຢູ່ນີ້ຫ່າງມັນປະມານໄລຍະແມັດໜຶ່ງນີ້ ເວລາເຮົາລ້າງນ້ຳລ້າງຫຍັງລົງນີ້ ມັນບໍ່ໄດ້ມີບັນຫາຫຍັງບໍ່? ບໍ່ມີຫຍັງດອກ. ເອີ ເພາະອັນໜຶ່ງມາເຮົາຢາກໃຫ້ມັນ ຢາກໃຫ້ໜ້າພຸ້ນກວ້າງແດ່ຈັກໜ້ອຍຫັ້ນນະ. ເອີ ຂະຫຍັບເຂົ້າມານີ້ເນາະ. ລັດແນ່ ໂດຍ ລັດເນາະ. ໂອ້ ຮູ້ສຶກວ່າດຽວເບິ່ງມັນຢາກຫຍັບໄປພຸ້ນແດ່ນະ. ເອີ ໄດ້ ໄດ້ ໂດຍ ຫຍັບອອກມາປະມານຈັກແມັດໜຶ່ງກໍໄດ້. ໄດ້ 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 ສ່ຳນີ້ເນາະ. ໂດຍ ໃຫ້ມັນໃກ້ໆນີ້ຈັກໜ້ອຍ ຫຼັງຄາກໍໃຫ້ມັນຕົກລົງມານີ້ ໃຫ້ມັນ ນີ້ ເພາະມັນຢາກຫຍັບຂຶ້ນໄປພຸ້ນແດ່ຈັກໜ້ອຍນະພີ່ນ້ອງ. ເອີ ໂອເຄ ສ່ຳນີ້ໄດ້ຢູ່ ສ່ຳນີ້ ເນາະ. ໂດຍ ໂດຍ ເອົາ ໄດ້ເນາະ. ໂດຍ ໂດຍ ແລ້ວເບິ່ງນຳມັນແລ້ວ ມັນກັບ ຖ້າມັນຕົງມັນງາມຫຍັງແລ້ວ ມັນບ້ຽວກໍບໍ່ເອົາເນາະ. ເອົາເຮັດໄປຕາມໜ້າດິນລາວຫັ້ນລະ ເພາະໜ້າດິນລາວມັນຢາກສຽບໄປພຸ້ນ ກໍເຮັດຕາມທີ່ເຈົ້າເຮັດນັ້ນລະ. ປູນເທພື້ນນີ້ໃຊ້ປູນແດງກໍໄດ້ພໍ່ເດີ. ເອີ ເພາະວ່າປູນແດງມີຢູ່ສອງສອບ ເລີຍເອົາຕົວແກະກ່ອນກໍໄດ້ ມັນຈັ່ງແຂງງ່າຍນະ ເວລາເທນະ. ຕົວຄານເອົາປູນແດງ. ໂດຍ ຕົວຄານກັບນັ້ນແຫຼະ ພໍດີລະ ມີຢູ່ສອງສອບ ຈະພໍຢູ່ດອກ. ກຳລັງວັດຢູ່ພີ່ນ້ອງ ດຽວເບິ່ງນຳກັນເນາະ. ດຽວມາພູດຄຸຍກັບທາງນ້ອງອອນກ່ອນ. ມານັ່ງພີ້ກ່ອນກໍໄດ້. ບັດນີ້ຊິໄປວຽກງານຈັກໂມງນ້ອງເຈົ້າ? 1 ໂມງລະຊິໄປ. ຢູ່ໃສໝ່ອງເຮັດວຽກ? ໝ່ອງວັນນີ້. ຫຶ? ວັນນີ້ໄປເອົາແຮງເຂົາເດ້. ມື້ນີ້ເອົາແຮງເຂົາເຈົ້າມື້ນີ້ເນາະ. ໂດຍ. ເອີ. ມື້ອື່ນໄປສວນເຮົາອີກ ບໍ່ໄດ້ໄກ ຍ່າງໄປ. ຫຍັບລົງໄປນີ້ບໍ່? ໂດຍ. ເອີ ສາມຄົນ. ໂອ້ ຫາກະທ່ຽງອັນນີ້ເນາະ. ໂດຍ. ທ່ຽງ 20 ນາທີ. ໂດຍ. ມື້ນີ້ນ້ອງປ່ຽນບໍ່ໄດ້ມາບໍ່ມື້ນີ້? ລາວບໍ່ໄດ້ມາ ມື້ອື່ນລາວມາ ແບບມື້ນີ້ເຮົາໄປເອົາແຮງ. ອໍ. ໃຫ້ລາວໄປຂາຍ ໄດ້ນ້ຳມັນໄປຂາຍຫຍັງ ໝາກເຜັດ. ນ້ອງເຮົາເອົາເມືອລົດເຮົາເດ້. ໂດຍ. ລົດລາວລາວປະຢູ່ນີ້ແຫຼະ ບໍ່ຕິດເລີຍ. ລົດນີ້ເນາະ ຈອດຢູ່ນີ້ເລີຍເນາະ. ເອົາ ກະອັນນັ້ນ ມີແຕ່ຊ່າງໃຫ້ເພິ່ນເຮັດວຽກຢູ່ນີ້ເລີຍເນາະ. ເຈົ້າກໍໄປເຮັດວຽກເລີຍກໍໄດ້ເດີ. ໂດຍ. ບໍ່ຍາກດອກ ຊ່າງເພິ່ນອັນນັ້ນດອກ. ໂດຍ. ເພາະວ່າດຽວວຽກງານຕອນແລງມັນຂາດຫຍັງ ດຽວບໍ່ເຊັງຊິວາງແບບໃຫ້ເພິ່ນດຳເນີນການນີ້ດອກ ບໍ່ຍາກດອກ. ໂດຍ. ມີແຕ່ວ່າຕອນແລງດຽວຊິມາເບິ່ງນຳກັນ ຂຸດນຳກັນອີກໂຕນີ້ໜ້ອຍໜຶ່ງເນາະ. ໂດຍ. ທາງນ້ອງສອນກໍໄປເຮັດວຽກໄປເນາະ. ນ້ອງເຮົາເຮັດວຽກ. ຢ້ານຕອນແລງລະນ້ອງເຮົາມາ. ຕອນແລງຈັ່ງເບິ່ງນຳກັນ. ກໍນີ້ແຫຼະເນາະ ໂອເຄເນາະ ຫ້ອງນ້ຳເນາະ. ໂດຍ. ເພາະວ່າຄັນວ່າເຮົາຕໍ່ເກີຍອອກມານີ້ ແລ້ວກໍຈັ່ງໝ່ອງລ້າງຖ້ວຍລ້າງບ່ວງຢູ່ນີ້ ກໍໄຫຼລົງໄປພຸ້ນເນາະ. ໂດຍ. ໂຕນີ້ກໍປິດກອກເລີຍ ໂຕນີ້ບໍ່ໃຫ້ລ້າງ ໂຕນີ້. ໂດຍ. ລ້າງຢູ່ພຸ້ນ ໃຫ້ມັນໄຫຼລົງໄປພຸ້ນເລີຍເນາະ. ໂດຍ. ພີ່ນ້ອງເອີຍ ເນາະ ເອົາ ດີແລ້ວພີ່ນ້ອງເອີຍເນາະ. ມີແຕ່ຈັ່ງໃດ ດຽວບໍ່ຊຽງຊິເບິ່ງນຳເພິ່ນນັ້ນລະ ຈະເລັກຈະນ້ອຍໃຫ້ຄຳແນະນຳ ແລ້ວກໍຈັ່ງຊິໄປຫາກິນເຂົ້າກິນນ້ຳ. ມານຳກັນສາມຄົນກໍຊິໄວຢູ່ດອກພີ່ນ້ອງ. ນ້ອງອອນມານັ່ງພີ້ກໍໄດ້ຊະ. ອັນນີ້ກ່ອນກະ ນັ່ງຂອນໄມ້ນີ້ ເຈົ້ານີ້ກໍໄດ້ນີ້. ນັ່ງລົງໄດ້ລະ. ໂອເຄ ເອົາ ພີ່ນ້ອງ ເອົາແກງຫຍັງໃນໝໍ້ນະ? ເຂົ້າ. ຕົ້ມເຂົ້າບໍ່? ໂດຍ. ໂອ້ ຫຸງເຂົ້າເຈົ້າ. ໂດຍ ຕົ້ມເຂົ້າເຈົ້າ. ໂອ້ ເຂົ້າເຈົ້າອັນອ້າຍຊື້ມາມື້ວານນີ້ບໍ່? ໂດຍ. ໂດຍໆ ເອົາ ໃສ່ພີ່ນ້ອງເອີຍເນາະ ມີແຕ່ວ່າເຮົາກໍຕິດຕາມນຳກັນມື້ນີ້ບາດນີ້ເນາະ ແລ້ວກໍຊິຊ້າຊິເລັວນີ້ກໍຂຶ້ນຢູ່ນຳຊ່າງໄດ໋ບາດນີ້ພີ່ນ້ອງເນາະ. ກວ້າງຍາວນີ້ກໍສ່ຳກັນກັບເຮືອນອາເຈືອງເນາະ ຮູບຊົງຮູບຮ່າງ ເຮັດແບບນັ້ນເລີຍ ແບບດຽວກັນເລີຍພີ່ນ້ອງເອີຍເນາະ. ປະມານນັ້ນແຫຼະເນາະ ເພາະວ່າເຮົາເອົາພໍດີພໍງາມພີ່ນ້ອງເອີຍ. ກະກີ້ນີ້ອາດຈະໄດ້ຍິນແລ້ວທີ່ບໍ່ຊຽງໄດ້ກ່າວກີ້ນີ້ເນາະ. ໂດຍ. ດີໃຈແຮງ. ໂດຍ ເອົາ ກະນີ້ແຫຼະ ບໍ່ຊຽງກະດີໃຈນຳ ເພາະວ່າຖ້າວ່າມີງົບມາເພີ່ມນີ້ ງານກະຈັ່ງໃດມັນກະເດີນຢູ່ແລ້ວເນາະ. ໂດຍ. ຊ່າງກໍໄດ້ມາປັບເລີຍ ທັງພ້ອມຂ່າວດີ ຊ່າງກໍພ້ອມມາດຳເນີນການເລີຍ ພ້ອມກັນເລີຍ. ຫັ້ນແຫຼະເນາະ ກໍມີແຕ່ວ່າຫັ້ນແຫຼະເນາະ ໃຫ້ທາງນ້ອງອອນເດີ ຝາກຂອບອົກຂອບໃຈທາງແມ່ແກ້ວກັບທາງເອື້ອຍເຈນເນາະ ທີ່ໄດ້ຝາກເງິນມາສົມທົບເຮັດຫ້ອງນ້ຳໃຫ້ເນາະ ເພື່ອຄວາມສະດວກສະບາຍ ເພື່ອຄວາມ ນີ້ແຫຼະເນາະ ຊິບໍ່ໄດ້ແລ່ນໄປລົງໄປປ່າຄືເກົ່າບາດນີ້. ໂດຍ. ລູກເຕົ້າກໍຕື່ນມາກໍແຄ່ນີ້ ແລ່ນເຂົ້າມານີ້ເລີຍ. ໂດຍ. ກອກນ້ຳກອກໃນກໍຕໍ່ໃຫ້ນີ້ຮຽບຮ້ອຍ ດຽວບໍ່ເຊັງເນາະ. ໂດຍ ຂອບຄຸນ ໂດຍ ຂອບບຸນ ເນາະ ຂອບມົກຂອບໃຈແມ່ແກ້ວກັບເອື້ອຍເຈນຫຼາຍໆເດີ ທີ່ຝາກເງິນສົມທົບໃຫ້ເຮັດຫ້ອງນ້ຳ ທັງຊ່ອຍອາຫານການກິນ ທັງຊ່ອຍເຂົ້າ. ໂດຍ. ຂອບຄຸນຂອບບຸນຫຼາຍໆ ແມ່ແກ້ວກັບເອື້ອຍເຈນເດີ ສາທຸ. ໂດຍ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ. ແລະທັງໝົດ FC ທຸກຄູ່ທຸກຄົນເດີ ຂໍໃຫ້ເທວະດາຮັກແພງ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກເດີ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເດີ ທັງໝົດ FC ແລະທັງອ້າຍນຳ. ໂດຍ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ເອົາ ດີໃຈບໍ່? ໂດຍ ດີໃຈແຮງ ຕື່ນເຕັ້ນ ເນາະ ບໍ່ຊຽງກໍດີໃຈນຳ. ໂດຍ. ແລ້ວເຂົາເຈົ້າກໍດີໃຈຫັ້ນແຫຼະ ຕ່າງຄົນຕ່າງດີໃຈນຳ ເພາະວ່າຄືເຮົາຮູ້ແຫຼະ ຄືແຕ່ເກົ່ານີ້ ພີ່ນ້ອງເອີຍ ເຮົາແບບເຮົາບໍ່ຢາກເວົ້າແຫຼະ ເວົ້ານ້ຳຕາຊິໄຫຼ. ມັນຫຼາຍຢ່າງແນວເນາະ. ໂດຍ. ປັດໄຈຫຼາຍສິ່ງຫຼາຍຢ່າງ. ແລ້ວກະຈົບຈາກວຽກງານທາງເສຍຫຍ້າ ແລ້ວກໍຈັ່ງມາເບິ່ງນຳກັນໂຕນີ້ມື້ແລງເດີ. ໂດຍ. ທາງອ້າຍນີ້ກະເຕັມທີ່ເນາະ. ໂດຍ. ເຕັມທີ່ກັບທາງຄອບຄົວຊຸມເຈົ້າ ແລ້ວກະທາງຫຼັກໆເລີຍກະທາງຜູ້ໃຫຍ່ ທາງເອື້ອຍກັບແມ່ເພິ່ນ ແລ້ວກະທາງແມ່ຫຼາຍໆທ່ານ ທາງພີ່ນ້ອງປ້າລຸງ FC ເນາະ ເພິ່ນໃຫ້ຄວາມສົນໃຈ ເພິ່ນເບິ່ງເພິ່ນແຍງ. ດີໃຈແຮງ ທັງປ້າລຸງ FC ທັງໝົດທຸກຄົນ ແບບ ບໍ່ໄດ້ປະບໍ່ໄດ້ຖິ້ມເຮົາ ໂດຍ ຮັກແພງຕະຫຼອດ ແລະ ທັງເອື້ອຍກັບແມ່ຊິຊ່ອຍຕະຫຼອດມາ ເຮົາດີໃຈແຮງ ເຮົາເວົ້າ ເຮົາຢາກໄຫ້ ໂດຍ ດີໃຈແຮງ ແມ່ນ ເພາະວ່າໜ້ອຍສຸດ ຄົນທີ່ເພິ່ນຊິດູແລ ເພິ່ນຊິຊ່ອຍອຸ້ມຊູນີ້ກະມັນຫຼາຍເນາະ ເປັນຫຍັງ ໂດຍ ເພິ່ນຈຶ່ງເລືອກຄອບຄົວເຈົ້າ ໂດຍ ນະ ໃຫ້ຄິດແຄ່ນີ້ກໍພໍ ເຮົາຄິດແບບນັ້ນ ປະມານນັ້ນເນາະ ເຮົາດີໃຈແຮງ ເຮົາເວົ້າກໍເຮົາຢາກໄຫ້ ດີແລ້ວ ບາດນີ້ກະຕິດຕາມແລ້ວກະເບິ່ງນຳກັນບາດນີ້ເນາະ ດີໃຈນຳ ດີໃຈນຳ ສູ້ໆ ພີ່ນ້ອງເອີຍ ຈັກໜ້ອຍກໍຊິໄດ້ໄປເອົາແຮງເຂົາເຈົ້າອີກບາດນີ້ເນາະ ໂດຍ ເອົາແຮງເຂົາ ມື້ອື່ນໄປສວນເຮົາ ຄັນບໍ່ໄດ້ໄປສົ່ງສ່ຽວເຮົາໄປເບິ່ງເດ້ ໄປເບິ່ງຫຼານລາວເຈັບ ໂດຍ ບໍ່ໄດ້ໄປສົ່ງກະໄປສວນເຮົາມື້ອື່ນ ຄັນຂ້າໄປສົ່ງກະໄປສົ່ງເຂົາສ່ຽວກ່ອນ ໂດຍ ເອົາ ຝົນກໍເລີ່ມມາແລ້ວບາດນີ້ພີ່ນ້ອງເນາະ ເອົາ ມີແຕ່ວ່າດຽວອ້າຍລົບກວນອັນນ່າໄປຊື້ອັນ M100 ຢູ່ນີ້ແດ່ເດີ ໂດຍ ຢູ່ຮ້ານນີ້ ໄດ້ມາໃຫ້ຊ່າງເພິ່ນເດີ ໂດຍ ອ້າຍຊິດູແລຢູ່ນີ້ເດີ ຊື້ມາເບິ່ງ ທີ່ເຫຼືອກໍຊື້ນົມກໍໄດ້ ໂດຍ ອັນນ່າມາໃຫ້ລູກເຈົ້າກໍໄດ້ເດີ ໂດຍ ຊື້ຫຍັງກໍໄດ້ເດີ ໂດຍ ເອົາ ໄປເນາະ ພີ່ນ້ອງເອີຍ ເບິ່ງງານນຳກັນອີກ ດີໃຈນຳ ດີໃຈນຳເນາະ ພີ່ນ້ອງເນາະ ຕິດຕາມເບິ່ງນຳກັນຍາວໆ ບາດນີ້ ຈົນແລ້ວຈົນທົ່ວພຸ້ນລະ ພີ່ນ້ອງເອີຍ ນ້ຳກໍນີ້ແຫຼະ ຢູ່ປະມານນີ້ແຫຼະເນາະ ເຫຼືອຈາກໄລຍະມາພີ້ກໍເອົາໄວ້ໝ່ອງປູກຜັກປູກຫຍ້າລາວ ຝົນຄືມາແທ້ບາດນີ້ ຊ່າງເຮົາ ເຂົ້າ ຝົນມາ ຝົນມາ ໂອ້ຍ ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ ຝົນມາ ຝົນມາ ເອົາ ຝົນລິນເນາະ ຊິເວົ້າກະ ເຮັດນຳກັນສາມຄົນ ອ້າວ ວ່າຍ່າງມາວ່າຝົນຕົກ ອັນນີ້ພີ່ນ້ອງ ອັນນີ້ເດ້ ອັນນີ້ເນາະ ເດ້ ອັນນີ້ ເອົາ ເບິ່ງນຳກັນອີກກ່ອນເນາະ ແລ້ວກໍຈັ່ງຊິໄດ້ວາງງານໃຫ້ທາງຊ່າງເພິ່ນເຮັດວຽກໄປເນາະ ພີ່ນ້ອງເນາະ. ແລ້ວຈັ່ງມາຕິດຕາມເບິ່ງນຳກັນ ດຽວໃຫ້ຝົນເຊົາກ່ອນ ແລ້ວຈັ່ງເບິ່ງນຳກັນອີກ ເອົາ ພາຝົນເຊົາພໍດີເນາະ ກິນນ້ຳກ່ອນພໍ່ເດີ ເອົາ ຂອບໃຈ ໂດຍ ອັນນ່າ ລືມຖາມມາທາງນ້ອງອອນ ມີກະຕິກຢູ່ບໍ່ໃນເຮືອນເຈົ້າ? ກະຕິກນ້ຳກິນ ມີ ມີຢູ່ບໍ່? ຫາລືມມັນນ້ຳກ້ອນເນາະ ມີຢູ່ບໍ່? ຕິກມີ ກະຕິກມີຢູ່ເນາະ ອັນຢູ່ຮ້ານນີ້ມີນ້ຳກ້ອນຢູ່ບໍ່? ວ່າຕ້ອງຫານ້ຳແດ່ເນາະ ນ້ຳກິນພີ່ນ້ອງເອີຍ ເບິ່ງກ່ອນ ຫານ້ຳຫາໃນເນາະ ເອົາ ໂອເຄເນາະພໍ່ເນາະ ໂດຍ ນັ້ນແຫຼະ ນ້ຳນະ ພາກັນເດີ ເດີ ກິນນັ້ນແຫຼະ ຍາວ 2 ແມັດ 50 ເນາະ ແມ່ນ ເອີຍ ບໍ່ແມ່ນ ກວ້າງເນາະ ເພິ່ນຮ້ອງແນວໃດເກາະ ກວ້າງເນາະ ທາງຍາວແມ່ນ ທາງຍາວ 2 ແມັດ 50 ທາງກວ້າງ 2 ແມັດ 2 ແມັດເນາະ ແມ່ນ ດີແລ້ວ ຫ້ອງນ້ຳງາມ ຫຼືວ່າອັນເນີ້ຍເບິ່ນເນາະ ອັນນັ້ນກໍຂຸດແລ້ວກໍ ຂຸດແລ້ວກໍມື້ອື່ນພຸ້ນລະວ່າຈັ່ງຊິຕັ້ງບໍ່ ມື້ໃດພໍ່? ຕົ້ນແລກນີ້ກໍຕັ້ງຂຶ້ນເລີຍກໍໄດ້ ຕັ້ງສອງຕີນໄວ້ ມື້ອື່ນເລີຍຍັງຊິແອມຝາເຮືອນຕົວນັ້ນ ອໍ ໂອເຄ ເອົາງ່າຍໆຊະ ຄືວ່າແລະປູນແດງນີ້ມັນແຂງໄວຢູ່ ແຂງໄວ ຈະຈັ່ງ ບໍ່ຊິຍໍຂຶ້ນເລີຍເສົາ ໂດຍ ເອົາ ໂອເຄ ໄດ້ກໍໄດ້ເນາະ ເຈົ້າຂຸດແລ້ວກໍ ຕັ້ງເສົາໄວ້ເລີຍເນາະ. ແມ່ນໆ ເກະ ເກະ ຫຳ ໝາຍແລ້ວຈຸດຄານີ້ ໄປແລ້ວກໍລົງເອົາອີກ. ເອົາພຽງສ່ຳນີ້ບໍ່ ແທກ ດຸມແທກກໍບໍ່ໄດ້. ຕິດເສົາກໍຕິດ ຕິດນະ. ໄດ້ຢູ່ດອກ ດິນເຮົາມັນອ່ອນຢູ່ ໄດ້ຢູ່. ນີ້ຂຸດມື້ວານນີ້ກໍແປັບດຽວກັບນ້ອງໆເພິ່ນ. ແຊງໂຊ ແຊງ ແຊງໄວ້ທອງ ແຊງ ແຊງວ່າ ນ້ຳຕືດ ໄມ່ຕືດ ຕືດ ແຊງຊະ ເອົາ ຕືດ ໄມ່ ຕືດ ເອົາ ໄມ້ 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 ເອົາ ໃສ່ນ້ຳວັດຍັງຈະມີຢູ່ເນາະ. ແມ່ນໆ ໄມ້ ເມື່ອເຈົ້າກຣາເຈົ້ານັ້ນນຳໄປ ໄວ້ຢູ່ ນັ້ນນະ ໂຊ ໄວ້ຢູ່ ຢູ່ ເຈົ້າ ເອີ ເອົາ ໄມ້ ຮຽບຮ້ອຍແລ້ວ ເຈົ້າ ເຈົ້າ ເອົາກໍໄດ້ນະ ເບິ່ງໃນເສົານະ ເສົານະ ສາຍນ້ຳທ່ຽງເດ້ເນາະ ເຂົາເຈົ້າຮ້ອງເນາະ. ແມ່ນ ເອົາໄມ້ ເຕັມ ເຕັມ ໃຊ້ນະ ກິນແມ່ນີ້ ເອົາ ເອົາຕອນມັນເຢັນນີ້ແຫຼະ ມັນຈຶ່ງແຊບ ເພາະ ເອົາ ລະກໍບໍ່ເຂົ້າໃຈລູກເອີຍ. ໂດຍ ເອົາ ເອົາແມ່ນີ້ ເອົາ ຊ່ວຍ ເອົາ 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 ກິນກ່ອນ ກິນກ່ອນ ໃຈຫຼາຍ ໆ ໂດຍ ເອົາ ແບ່ງກັນພຸ້ນລະ ເອີ ເອົາ ເອີ ເອົາ ເອີ ອັນເຫຼືອປອງໜຶ່ງເນາະ ເອົາ ປອງໜຶ່ງເອົາໄວ້ນີ້ກ່ອນກໍໄດ້ເດີ ໄປຢາກເພີ່ມຈັ່ງອັນນັ້ນ ນີ້ແຫຼະ ເດີ ເອົາເດີ ເອົາເດີ. ມາຊູ ເອົາເລີຍ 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 ເອົາເລີຍ. ຂຸດແລ້ວກໍຊິນີ້ແຫຼະພີ່ນ້ອງ ນ້ຳຄຸຖັງກະລະມັງເປີດຢູ່ນີ້ແຫຼະ ແຮ່ຊາຍ ມາ ມາ ສ່ວນນີ້ຄະແນນບໍ່ຊຽງຊື້ມາແລ້ວມື້ວານນີ້ ຢູ່ນີ້ນະ ແມ່ນ ຝົນກໍຕົກລິນເນາະ ໂອ້ຍ ພໍດີອາກາດເຢັນ ມາ ມາ ໃຊ້ຫຸງເຂົ້າແນວໃດຫາເບິ່ງຫາ ສຸກແລ້ວບໍ່? ໂດຍ ໂອ້ ເນາະ. ໂອ້ ເຂົ້າເຈົ້າຫຸງໃສ່ໝໍ້ແບບຊີ້ນີ້ຫອມຄັກເດ້ນີ້. ອໍ ໂທ້ ເປັນມິດຄັກແທ້ນີ້ເນາະ ຄັກຊາກໂຈນ. ເຮົາເຫັນຊ່າງມາພໍດີ ເຮົາເມືອກະເຮົາເຮັດຕົ້ມເຂົ້າເລີຍ. ຊ່າງຫິວເຂົ້າເດ້. ເອົ້າ ເພິ່ນຍັງບໍ່ທັນໄດ້ກິນເຂົ້າບໍ່ຊະ? ຊ່າງ ບໍ່ ເຮົາແບບເຮົາເຮັດເຜື່ອເດ້. ອໍ ເຮັດເຜື່ອໄວ້. ໂດຍ ສຸກ ເຮົາບອກໃຫ້ຊ່າງກິນ ສາມຄົນສາມຖ້ວຍ. ບໍ່ມີບ່ວງ ບ່ວງຕິບໍ່ມີບັດນີ້ເນາະ. ໂດຍ ຢືມບ່ວງເຂົາ. ເອີ ກໍໄປຊື້ບ່ວງມາໄວ້ເນາະ ອັນຈັກກັບສອງກັບ. ເຮົາລົດເຮົານ້ອງເຮົາຢືມແລ້ວ ເຮົາໄປຊື້ ນ້ອງເຮົາຢືມ. ອັນນີ້ລົດທາງນ້ອງປ່ຽນ ອັນນີ້ເນາະ ຈອດໄວ້ນີ້ພີ່ນ້ອງ ລົດລາວຕິດບໍ່ໄດ້. ລົດລາວບໍ່ຕິດ. ອັນນີ້ຕັກເຂົ້າໄວ້ໃຫ້ຊ່າງ ເພື່ອຢາກກິນເຂົ້າເນາະ. ໂດຍ ເອີ ເອົາຊະ ນີ້ແຫຼະ ມີແຕ່ແນະນຳກ່ຽວຈັ່ງຊີ້ ກໍເຈົ້າເພີ່ມເຕີມ ເຈົ້າບອກເພິ່ນເອງເດີ. ໂດຍ ແລ້ວຈັ່ງໄປເຮັດວຽກເຮັດງານຫັ້ນນະກະ. ຄືວ່າຫຸງອັນເນາະ ອໍ ບັກ ແຊບ ຫຼາຍເນາະ. ໂດຍ ເຈົ້າ ເອີຍ ຢ້ານແຕ່ໂຕນີ້ແຫຼະນີ້ ມັນຊິລອຍນີ້. ຊະ ຕາມນັ້ນແຫຼະບາດນີ້ພີ່ນ້ອງເນາະ ຈັ່ງໃດກະ ມື້ນີ້ທາງຊ່າງເພິ່ນວ່າຊິຂຸດຫຼຸມ ແລ້ວກະ ຕາມວັນເວລາຫັ້ນແຫຼະເນາະ. ຂຸດຫຼຸມແລ້ວ ແລ້ວກໍຊິໄດ້ໃຫ້ມັນແຂງໂຕ ແລ້ວຈັ່ງຊິເອົາເສົາຝັງໄວ້ມື້ນີ້ພີ່ນ້ອງເອີຍ. ເພາະວ່າມື້ອື່ນຊ່າງເພິ່ນກໍຊິໄປເຮັດວຽກເຂົ້າຜາອີກຄອບຄົວໜຶ່ງ ແລະມື້ໜ້າຖັດໄປແລ້ວຈັ່ງມາດຳເນີນການຕໍ່ອີກນະພີ່ນ້ອງເນາະ. ຄ້າຍໆວ່າມາຝັງຫຼັກໃຫ້ມັນແຂງໂຕໄວ້. ບໍ່ຊຽງກໍຊິອອກໄປຫາກິນເຂົ້າກ່ອນບາດນີ້ພີ່ນ້ອງເນາະ. ນີ້ກໍທ່ຽງບ່າຍໂມງແລ້ວ ໃຫ້ທາງຊ່າງເພິ່ນກໍກິນເຂົ້າກິນນ້ຳ ແລ້ວກໍຈັ່ງມາເຮັດດຳເນີນການຕໍ່. ນີ້ແຫຼະ ບາດນີ້ພີ່ນ້ອງເນາະ ເຮົາກໍມີແຕ່ຕິດຕາມເບິ່ງນຳກັນບາດນີ້ເນາະ. ທາງງົບກໍຖືວ່າມາເພີ່ມເນາະ ເຮົາກໍຊິໄດ້ເຮັດວຽກນຳກັນເລີຍ. ຈ້າໄດ້ ຈ້າໄດ້ ຈ້າ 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 ຈ້າ. ໂອ້ ຈະຕາຍແລ້ວ. ລາວຫາກັບເຂົ້າໄວ້ໃຫ້ເດ້ນີ້ ລາວດີເດ້ນີ້. ກິນແລ້ວເຂົ້າ ເຂົ້າເຈົ້າຫຸງໃໝ່ໆເລີຍ. ຈະມາຄິດເລ່ນເນາະ. ຄິດເດີ ຄິດເດີ ໄດ້. ເອົາ ມີແຕ່ວ່າເຮົາຊິອອກໄປກິນເຂົ້າກ່ອນພໍ່ເດີ. ໄດ້ ໄດ້ ໄດ້. ດຽວວຽກໂຕນີ້ຊຸມເຈົ້າເຮັດເລີຍເດີ ຄືເຮັດປົກກະຕິຫັ້ນແຫຼະ. ໄດ້ ໄດ້. ປູນກໍເອົາປູນແຂງຫັ້ນແຫຼະ ແຮ່ຊາຍກໍຢູ່ຫັ້ນນະເດີ. ຄິດເລີຍ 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 ແປະເລີຍ. ຄິດເລີຍ ຄິດໃສ່ເລີຍ. ໄປຫັ້ນແຫຼະເນາະ ຖ້າວ່າມີຫຍັງກໍໂທຫາເຮົາເດີ. ເຮົາຊິອອກໄປກິນເຂົ້າກ່ອນ ແລ້ວເຮົາຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງ. ໄປ ຕາມນັ້ນແຫຼະພີ່ນ້ອງເອີຍເນາະ. ດຽວວຽກງານອັນນີ້ກໍໃຫ້ທາງຊ່າງເພິ່ນຮັບຜິດຊອບດູແລແລ້ວບາດນີ້ພີ່ນ້ອງເອີຍເນາະ. ເປັນໄມ້ນີ້ກໍຈັ່ງ ອາດຈະແມ່ນມື້ໜ້າມື້ໃນພຸ້ນລະ ຈັ່ງດຶງລົງມາເບິ່ງ. ມື້ວ່າຊິເຮັດພຸ້ນລະພີ່ນ້ອງ ຈັ່ງໄລ່ເບິ່ງ. ເອົາເລີຍ ອ້າຍຊິອອກໄປ ເພາະວ່າຍັງຊິມີວຽກ ອ້າຍຊິລົງໄປເຊໂປນຢູ່ ອ້າຍຊິໄປຊື້ເຄື່ອງຂອງອີກຢູ່. ຫັ້ນລະ ຈັ່ງວ່າກັນ. ມີແຕ່ວ່າເຈົ້າໄປເຮັດວຽກກໍບອກເພິ່ນເດີ. ໂດຍ. ຄັນວ່າເຂົ້າເພິ່ນບໍ່ພາມາກິນກໍປົກໄວ້ກ່ອນກໍໄດ້ ມັນໃຫ້ເພິ່ນມາກິນ. ໂດຍ. ໄດ້ເດີ. ໂດຍ. ດຽວຊ່ວງອາກາດເຢັນໆ ແລ້ວຈັ່ງມາເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ໂອເຄນ້ອງເດີ. ໂດຍໆ ໄປ. ເອົາ ໂອເຄແລ້ວບາດນີ້ພີ່ນ້ອງເນາະ. ໂອ້ຍ ດີໃຈນຳ. ໄປເນາະ ຈັ່ງໃດກໍຄືເກົ່າຄືເດີມເດີເນາະ. ຝາກທາງພໍ່ແມ່ພີ່ນ້ອງເຮົາ FC ປ້າລຸງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມາຕິດຕາມເບິ່ງນຳກັນບາດນີ້ເນາະ ຈົນແລ້ວຈົນທົ່ວຈົນສຳເລັດພຸ້ນແຫຼະພີ່ນ້ອງເນາະ. ມີຫຍັງເພີ່ມເຕີມ ມີຫຍັງຂາດຫາຍຈັ່ງໃດເນາະ ດຽວແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເນາະ ລ່ຳໆລວຍໆນຳກັນເບິດສູ່ຄູ່ສູ່ຄົນ. ສຸກກາຍສະບາຍທັງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.